ນ້ອງຊາຍເພິ່ນກໍມາຕຶກປາຊ່ອນນີ້ຢູ່ໂພ້ນນະ ເພິ່ນໄດ້ໜຶ່ງຕົວພີ່ນ້ອງເອີຍ. ເຮົາຈະໃສ່ມື້ອື່ນຕອນເຊົ້າ ຈຶ່ງພາພີ່ນ້ອງມາລຸຍຢາມນຳກັນ. ໂອເຄ. ຄັບ ທັກທາຍສະບາຍດີຍາມແລງພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ມື້ນີ້ກໍບໍ່ຍອມພີ່ນ້ອງ ອອກມາໃສ່ລອບ ແລະເອົາກັບເຫຼັກມາຫ້າຫຼັງ ຈະມາດັກໜູພ້ອມ. ນີ້ລອບເຮົາ ນີ້ເນາະ ລອບເຮົາສອງອັນພີ່ນ້ອງ. ນີ້ ນີ້ເນາະ ມື້ວານໃສ່ ຕອນເຊົ້າມາຢາມ ອ້າຍເພິ່ນໃສ່ກໍບໍ່ເຂົ້າ ເບົາຈັນໃສ່ກໍບໍ່ເຂົ້າ. ມື້ນີ້ຍ້າຍໄປຢູ່ບ່ອນນີ້ຫັ້ນ ຍ້າຍໄປບ່ອນນີ້ເນາະ ລອງເບິ່ງນຳກັນ ແລ້ວກໍເອົາກັບມາ ກັບມາຫ້າອັນພີ່ນ້ອງ. ນີ້ ກັບເຫຼັກ ກັບເຫຼັກໃສ່ຖົງຢາງນີ້ ກັບເຫຼັກດັກໜູນີ້ ເຫຍື່ອເຂົ້າສານ ຈະເລາະໃສ່ຢູ່ແຖວນີ້ເບິ່ງພີ່ນ້ອງ. ໃສ່ກັບແລ້ວຈຶ່ງຈະມາໃສ່ອັນນ່າ ລອບພີ່ນ້ອງ. ຂໍອະນຸຍາດໄປໃສ່ກ່ອນພີ່ນ້ອງເອີຍ ໄປ ລຸຍ ຟ້າຈະຄ່ຳ. ອັນນີ້ໃສ່ເຫຍື່ອບັກຫອຍ ນີ້ມີຮູ ນີ້ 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 ຮູມັນເຂົ້າໆອອກຢູ່ ແຕ່ວ່າໜູທ້ອງຂາວບໍ່ລະ ຢູ່ນີ້ຮູໜຶ່ງ ນີ້ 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 ສອງຮູນີ້ ເຫັນບໍ່ນີ້ ນີ້ຮູໜຶ່ງ. ເອົາ ໃສ່ກ່ອນພີ່ນ້ອງ ບໍ່ຊ່າງຕັ້ງກ້ອງນະນີ້. ໂອ້ຍ ເປັນປາຈະລົງຈົງເຄັງນະ. ເອົາ ໂຕນີ້ເປັນເຫຍື່ອເຂົ້າສານ ນີ້ ຢູ່ຫັ້ນເປັນເຫຍື່ອຫອຍ. ເອົາ ເບົາຈັນຂໍອະນຸຍາດໃສ່ກ່ອນ ຍັງກັບສອງຫຼັງນີ້ ຢູ່ໃນຖົງນີ້ຍັງສອງຫຼັງພີ່ນ້ອງ. ຈະເລາະໃສ່ຢູ່ບ່ອນນີ້ນີ້ ໄປຮອດຢູ່ສົ້ມກ້ວຍນີ້ລະ ຂໍອະນຸຍາດໃສ່ກ່ອນເດີ. ມື້ອື່ນຈັ່ງເຊົ້າຈຶ່ງຈະພາ ແລ້ວກໍໃສ່ໂຕນີ້ແລ້ວ ເບົາຈັນຈະໃສ່ລອບກ່ອນ ນີ້ ຖິ້ມຢູ່ຫັ້ນ ລອບຫັ້ນນະ ສອງອັນພີ່ນ້ອງເອີຍ. ນ້ອງຊາຍເພິ່ນກໍມາຕຶກປາຊ່ອນນີ້ຢູ່ໂພ້ນນະ ເພິ່ນໄດ້ໜຶ່ງຕົວພີ່ນ້ອງເອີຍ. ເຮົາຈະໃສ່ມື້ອື່ນຕອນເຊົ້າ ຈຶ່ງພາພີ່ນ້ອງມາລຸຍຢາມນຳກັນ. ໂອເຄ. ຄັບ ທັກທາຍສະບາຍດີຕອນເຊົ້າພີ່ນ້ອງ ຈະພາພີ່ນ້ອງມາຢາມລອບພີ່ນ້ອງເອີຍ ມາຢາມລອບກັບມາຢາມກັບໜູແຫຼະ ກັບໜູສີ່ຫ້າຫຼັງເດ້ ໃສ່ໄວ້ມື້ວານ ໃນບ່ອນເກົ່າ ບໍ່ຮູ້ວ່າຈະຖືກບໍ່ ຫຼືວ່າລອບຈະຖືກບໍ່ ຫຼືວ່າກັບໜູຈະຖືກບໍ່ ກໍເບິ່ງນຳກັນພີ່ນ້ອງເອີຍ. ກຳລັງມາ ມາສວຍແລ້ວ. ໂອ້ ນົກ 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 ໜ້າຈະແມ່ນ ສ່ວນຫຼາຍມັກມີນົກອັນນ່າ ນົກວັກໄດ້ແບບນີ້ນີ້ ນົກວັກມັກຢູ່ ນີ້ ຄືພຸດມັນນີ້ ອຸ້ຍ ໄປ ຍາມລອບເຮົາກ່ອນ ລອບເຮົາຢູ່ເທິງພຸ້ນໄດ໋. ມື້ວານເບົາຈັນໃສ່ຢູ່ນີ້ ບໍ່ຖືກ ດຽວນີ້ຍ້າຍມາຢູ່ເທິງນີ້. ໂອ້ ນີ້ໆ ນົກມັນລົງກິນນ້ຳພີ່ນ້ອງເອີຍ ນົກລົງກິນນ້ຳ. ນີ້ ໃສ່ຢູ່ນີ້ເດ້ ແຕ່ມື້ນີ້ເບົາອອກແລ້ວ ຈະປະຢູ່ນີ້ເລີຍ. ເບິ່ງກັບໜູກ່ອນ ໂອ້ ກັບໜູກໍຍັງຢູ່ຄືເກົ່າພີ່ນ້ອງເອີຍ. ນີ້ ນີ້ລອບເຮົານີ້ ໃສ່ຢູ່ນີ້ຫຼັງໜຶ່ງ ຫຼັງໜຶ່ງໃສ່ຢູ່ຫັ້ນ ແຕ່ວ່າຈະໄປເບິ່ງກັບໜູກ່ອນ ເບິ່ງກັບໜູແລ້ວກໍຈັ່ງຢາມລອບລົງມາເລີຍ. ຫຼັງໜຶ່ງກໍບໍ່ຖືກ ຖືກບໍ່ກັບໜູເຮົານະ ກັບນີ້ກໍບໍ່ຖືກ. ໂອ້ ພີ່ນ້ອງ ອັນນີ້ລັ່ນ ໂອ້ຍ ລັ່ນບໍ່ຕິດພີ່ນ້ອງເອີຍ. ນີ້ໆໆໆ ລັ່ນແລ້ວນີ້. ຫຼັງນັ້ນບໍ່ລັ່ນ ລັ່ນຫຼັງນີ້ພີ່ນ້ອງ. ມຸ້ຍ ນີ້ຮູເພິ່ນນີ້ ນີ້ໆໆໆ ແຕ່ບໍ່ຕິດນີ້. ລັ່ນແນວໃດວະ? ຮະ ລັ່ນແນວໃດວະ? ລ້າງ ໃສ່ເຂົ້າເປືອກ. ອັນນີ້ໂບລານນີ້ ເສັ້ນທາງເພິ່ນໄດ໋ນີ້ກະນີ້ ເພິ່ນເດີນ ເດີນ ເດີນມາເບິ່ງແມ່ທາງເພິ່ນນະ ບັກດີໆ ທາງເດີນ ເດີນໄປ. ລັນບໍ່ຕິດອີກເນາະ ເປັນຈັ່ງໃດວະ? ມັນມີຕົມຫຼາຍໂພດນະພີ່ນ້ອງເອີຍ. ຫຼັງນີ້ກໍໃສ່ເຍື່ອເຂົ້າສານຍັງຢູ່ຄືເກົ່ານະ ຍັງຢູ່. ໜູບໍ່ເລາະກິນແຖວນີ້ແຫຼະເນາະ. ຍັງຢູ່ສົມກ້ວຍໃນຫຼັງນະ. ເບິ່ງຢູ່ສົມກ້ວຍນີ້ກ່ອນ. ໂອ້ ສົມກ້ວຍກໍຍັງ ສົມກ້ວຍກໍຍັງບໍ່ລັນ ຍັງຢູ່ຄືເກົ່າ. ໂອ້ ລັນແຕ່ຫຼັງດຽວ. ລັນແຕ່ຫຼັງໜຶ່ງພີ່ນ້ອງ ບໍ່ຖືກຊ້ຳ. ໄປ. ໄດ້ກະປູສອງໂຕພີ່ນ້ອງ ກັບບັກຫອຍ ແລ້ວກະປາກະເດີດພີ່ນ້ອງເອີຍ. ໄປຢາມຫຼັງນີ້ກ່ອນ. ເສຍດາຍຫຼັງນີ້ແຫຼະ ລັນບໍ່ຖືກນະພີ່ນ້ອງເອີຍ. ມີແຕ່ຫຼັງດຽວນີ້ລັນເປົ່າ. ໂອ້ ພີ່ນ້ອງເອີຍ ນີ້ ໄດ້ແຕ່ປາສ່ຳນີ້ແຫຼະ ຕອນເຊົ້າຍາມນີ້ນະ. ນີ້ ພີ່ນ້ອງເອີຍ ປູ ນີ້ ປານີ້ ນີ້ ປູສອງໂຕຕາຍໝົດ ໂຕໃຫຍ່ໆແລ້ວນີ້ ເຫັນບໍ່? ນີ້ ອີປູນະ ປາສອງໂຕ ປາເກັດໂຕໜຶ່ງ. ທັງສອງລອບກໍ ລອບໜຶ່ງນີ້ບໍ່ເຂົ້າ ເຂົ້າແຕ່ປາໂຕດຽວນີ້ ນັ້ນກໍປູ ພີ່ນ້ອງເອີຍ. ເອົ້າ ເກັບກ່ອນພີ່ນ້ອງ ນີ້ ເອົາຖົງຢາງມາຢ່າງຄັກນີ້ ວ່າຊິໄດ້ ຍັງໃສ່ຢູ່ຄືເກົ່ານີ້ລະ. ມື້ອື່ນຈຶ່ງຄ່ອຍມາເບິ່ງນຳກັນອີກເນາະພີ່ນ້ອງເນາະ. ກັບກໍລັນອັນໜຶ່ງກໍບໍ່ຖືກຊ້ຳ ຍາມນັ້ນລະບໍ່ໝານພີ່ນ້ອງເອີຍ. ໄດ້ແຕ່ສ່ຳນີ້ລະ ປູກໍໄດ້ພໍມາເຮັດແຈ່ວພີ່ນ້ອງເອີຍ ເຮັດແຈ່ວປາສອງໂຕກັບບັກຫອຍສີ່ຫ້າໂຕ ບັກຫອຍເນາະ. ແລ້ວມື້ແລງຈຶ່ງຊິມາ ບາງເທື່ອມື້ແລງນີ້ມາໃສ່ເປັນອັນນ່າ ຕຸ້ມກົບເບິ່ງເນາະ ໃສ່ກົບເບິ່ງບາດນີ້ ລອງໃສ່ແຖວນີ້ລະ ລວມໆ ທ່ຽວໄປຮອດຢູ່ເທິງກໍມີປານີ້. ເອົ້າ ຂໍຂອບອົກຂອບໃຈທີ່ເຂົ້າມາຕິດຕາມຮັບຊົມ ແລ້ວກໍຝາກໄລຝາກແຊຝາກຕິດຕາມກັນເດີ.